ເງິນໃບ 100 ບໍ່? ຄ່າວໆ ໃບ 100 ບາດ. ບໍ່ ໃບ 100 ລາວນີ້. ໃຊ້ໃບ 100 ລາວ? ບໍ່ມີຕິໃບ 100 ລາວ? ໃບ 100 ແຕ່ເກົ່າໆນັ້ນ. ເງິນໃບອັນນີ້ໄດ໋. ບໍ່ມີ. ເງິນບາດນີ້ໄດ໋. ບໍ່ມີເງິນບາດ. ຂ້ອຍຊິເອົາເງິນອັນນີ້ໄວ້ໃຫ້ເຈົ້າ ເອົາໄວ້ເປັນອັນນັ້ນ ໄວ້ເກັບເປັນທີ່ລະລຶກເດີ. ເຈົ້າຮູ້ບໍ່ເງິນຫຍັງ? ອ້າວ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນຄືເກົ່າຄືເດີມເດີພີ່ນ້ອງເນາະ. ເພີ່ມເຕີມຄືຢູ່ເຮືອນນ້ອງອາເຈືອງພີ່ນ້ອງເອີຍເນາະ. ປໍ ຄັກເດ້ ແຫ້ງແລ້ວ ໂອ້ ແຕບໂຄບພີ່ນ້ອງເອີຍເນາະ. ສຸດຍອດ ສຸດຍອດ. ລ້າງຖ້ວຍວາງບ່ວງຢູ່ນີ້ເລີຍເນາະ. ນີ້ທາງນ້ອງຮັງ. ໂອ້ ສະບາຍດີ. ໂດຍ ສະບາຍດີເດີ. ໂດຍ ສະບາຍດີພະລັກ ສະຫວັດດີຄັບ. ນະ ນະ ຢາກຈັບເລີຍ. ເອົາ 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 ຈັບ. ໂອ້ ໂອ້ ຢາກຫຼິ້ນໃໝ່. ຮູ້ຈັກຢາກຫຼິ້ນ ເອົາເຂົ້າປາກໄດ້ຈັກໜ່ອຍນະ. ເອົາມາ ມາ ມາ ເອົາມາ. ໂອ້ ໂອ້ ເບິ່ງຫາຫຍັງເດ້ໃຫ້ເພິ່ນອັນຫຼິ້ນເນາະ. ຢາກໄດ້ໃໝ່ ເອີຍ ຢາກສຳພາດເດ້ນີ້ ຄົນນ້ອຍນີ້. ຢາກສຳພາດແລ້ວ. ມາ ຂ້ອຍໜີບໃຫ້ເຈົ້າ. ອ້າວ ຂ້ອຍໜີບໃຫ້ເຈົ້າແລ້ວນີ້ ນີ້ ນີ້ ນີ້. ໄປໃສແລ້ວນ້ອງສາວ? ໄປ ນ້ອງສາວໄປໃສແລ້ວ? ສອນປາ. ສອນປາ. ໂດຍ. ໄປກັບໃຜ? ໄປກັບໝູ່. ໄປກັບໝູ່ບໍ່? ໂດຍ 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 ໂດຍ. ເບິ່ງນຳບ່າວຊິຫາຫຍັງໃຫ້ເບິ່ງ ເບິ່ງຊິຫາຫຍັງໃຫ້ຫຼິ້ນນີ້. ຄົນນ້ອຍນີ້ຢາກ ເອົ້າ ຢາດົມ. ອາເຈືອງອອກບ້ານແຕ່ເຊົ້າພຸ້ນເນາະ. ໂດຍ ແຕ່ 7 ໂມງແລ້ວໄປ. ໃຊ້ແລ້ວບໍ່ຫ້ອງນ້ຳ? ໃຊ້ແລ້ວ. ເປັນໃດ ຄັກບໍ່? ຄັກຢູ່. ອາບນ້ຳຍາມເຊົ້າກໍໃຫ້ພະລັກນ້ອຍນີ້ກໍຄັກຢູ່. ໂດຍ. ບໍ່ໜາວເນາະ. ໂດຍ. ເຂົ້າໄປແລ້ວກໍອຸ່ນຊຸຍໆຢູ່ແລ້ວພີ່ນ້ອງເອີຍເນາະ. ອັນນີ້ໄປຕຳມາບໍ່ນີ້? ໂດຍ ຫາກຕຳມື້ ເຈົ້າໄປຕຳ? ໂດຍ ເຮົາໄປຕຳ. ນ້ອງເອົາອັນ ເອົາລູກເຈົ້າ ແລ້ວເຈົ້າກໍໄປຕຳບໍ່? ໂດຍ ເຮົາຕຳແຕ່ເຊົ້າ. ບໍ່ໄດ້ຫຼາຍເຕີບເນາະ ປະມານກະຢ່າງໜຶ່ງບໍ່ນີ້ນະ ຫຼືວ່າສອງ? ບໍ່ ກະຢ່າງໜຶ່ງ. ກະຢ່າງໜຶ່ງເນາະ. ໂດຍ ກະຢ່າງໜຶ່ງຊິໄດ້ປະມານ ໂອ້ ລົດລົງຫຼາຍຢູ່ພີ່ນ້ອງເອີຍເນາະ. ກະຢ່າງເຕັມ ທີ່ວ່າໄປຕຳມັນກໍລົດລົງຫຼາຍເຕີບເນາະ ເພາະວ່າມັນໝຸ່ນເດ້ ມັນໝຸ່ນ ແລ້ວກໍເປັນພວກເຂົ້າປາຍເຂົ້າຫຍັງມັນກໍອອກເນາະ ຫ່າງເນາະ. ໂດຍ ກໍຍັງເຫຼືອປະມານສ່ຳນີ້ ເຂົ້າໃໝ່ພີ່ນ້ອງເອີຍເນາະ ຫອມຢູ່ເນາະ. ອາຈະເອ ພາລັກນ້ອຍ. ນ້ອງເພິ່ນກະ ມື້ວານນີ້ຢຸດ ມື້ວານນີ້ພີ່ນ້ອງເອີຍເນາະ ອາເຈືອງນະ ເພິ່ນຢຸດ ບໍ່ໄດ້ໄປເຮັດວຽກ ແຕ່ວ່າມື້ນີ້ໄປ ມື້ນີ້ເນາະ. ໂດຍ. ຄືຈະໄປກວ່າມື້ແລ້ວບາດນີ້ ເພາະວ່າແລ້ວວຽກແລ້ວເດ້. ໂດຍ. ວ້າ ເພິ່ນກໍເຄີຍໄປຢູ່ຕິ ນ້ອງເຈົ້າໄປສອນຫາງ? ເຄີຍ ລາວໄປ. ລາວໄປກັບໃຜ? ລາວເຄີຍໄປກັບໝູ່ລາວໄປສອນ. ໄປກໍໄດ້ຢູ່ບໍ່? ບໍ່ໄດ້ລະໄປ. ບໍ່ໄດ້ ໄປຊື່ ໆ. ໂດຍ. ໄປມ່ວນຊື່ໆແລ້ວຕິ? ໂດຍ. ໄປນຳໝູ່ເນາະ? ໂດຍ. ຢູ່ເຮືອນກະເບື່ອ ລາວກໍໄດ້ ພີ່ນ້ອງເອີຍເນາະ ປ່ຽນບັນຍາກາດແດ່ ລາວກໍໄດ້ ໄປຫາຢູ່ຫາກິນເນາະ ໃຫ້ເອື້ອຍເອົາລູກ. ໂດຍ. ຢູ່ນຳແຕ່ເດັກນ້ອຍຄູ່ມື້ຄູ່ມື້ກໍຄືວ່າແຫຼະ ບໍ່ວ່າໃຜແຫຼະ ພີ່ນ້ອງເອີຍເນາະ. ເຮົາກໍຢາກໄປເອົາຟືນ ລາວກໍຢາກໄປສອນ ເຮົາ ເຈົ້າຢາກໄປເອົາຟືນ? ໂດຍ. ແຕ່ວ່ານ້ອງໄປສອນກ່ອນ? ໂດຍ ລາວກໍຢາກໄປສອນ ລາວບໍ່ຢາກເອົາພາລະ. ລາວເມື່ອຍເດ້. ໂດຍ ລາວເມື່ອຍ. ປ່ຽນກັນນັ້ນແຫຼະເນາະ ພາລະເນາະ ພາລະເພິ່ນແຮ່ງຂີ້ດື້ບາດ. ລາວຍ່າງໄດ້ແຮ່ງບໍ່ໄດ້ເວົ້າແລ້ວນີ້. ໂດຍ. ລະວັງເດ້ມາກ ເລື່ອງປະຕູ ແລະ ເຮືອນໃຫຍ່ແຫຼະເນາະ. ໂດຍ. ເວລາຍ່າງໄດ້ມັນ ໂອ້ ມັນຍ່າງໄປທົ່ວທີບເດ້ຄົນນ້ອຍ. ໂດຍ. ເພິ່ນນອນຕື່ນແລ້ວບໍ່ນີ້? ຕື່ນແລ້ວ. ຢາກໃຫ້ແມ່ດົມຢາດົມແລ້ວບໍ່? ລົດບ່າວເຜິ້ງເອົາໃຫ້ເພິ່ນກໍຫຼິ້ນຢູ່ບໍ່? ຫຼິ້ນ ລາວມັກລົດ. ເດັກນ້ອຍຜູ້ຊາຍຫຼິ້ນລົດຄືຢູ່. ໂດຍ ຫຼິ້ນລົດຢູ່ເຮືອນຢູ່ນີ້ຫຼິ້ນ. ຫຼິ້ນຢູ່ນີ້ມັນມີແຕ່ຂີ້ດິນ ຫຼິ້ນຢູ່ເທິງເຮືອນພຸ້ນແຫຼະ ມັນຈັ່ງຄັກ. ໂດຍ ເນາະ. ຂອງລູກຂ້ອຍກໍ ຂອງຫຼິ້ນກໍເລຍລໍ ອັນນັ້ນກໍໄດ້. ຢ່າອົມ ຢ່າອົມບັກຫຼ້າ ຢ່າອົມ ເອີຍ ຢ່າອົມ ຢ່າອົມ ເອີຍ. ແຕ່ເອົາເຂົ້າປາກຢ່າງດຽວເລີຍ. ໃຫ້ອີກ. ເອີ ຄົນນ້ອຍນີ້. ມີແຕ່ຮອຍຂີດຂ່ວນເນາະ ແຖວໜ້າ ຂີດຂ່ວນເອງເລີຍນີ້ ເລັບມືເພິ່ນຍາວ. ເອີຍ ເອີຍ ເຮີ້ຍ ເຮີ້ຍ ນີ້ໆໆ ຄົນນ້ອຍໆນີ້ ຢ່າ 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 ເອີ ບໍ່ເຂົ້າ ບໍ່ເຂົ້າ. ຮ້າຍເດ້ ລາວຮ້າຍເດ້ ພີ່ນ້ອງເອີຍເນາະ. ໂອ້ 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 ມິດເຂົ້າເຕັມມືເດ້ ນີ້ມິດເຂົ້າ ລະວັງ. ເພິ່ນກິນບໍ່ຂະໜົມອ້າຍຊື້ມາໃຫ້ມື້ນະ? ລາວກິນ. ເອີ ກິນບໍ່? ກິນບໍ່? ເອີ ມັນຂາດແຕ່ໄຟບາດນີ້ພີ່ນ້ອງເອີຍເນາະ. ກາງຄືນມາກໍມືດແຫຼະ. ມືດ ຫ້ອງນ້ຳເຮົາກໍ ມືດຕື້ໆເລີຍເນາະ. ໂດຍ ສຽງກໍຢ້ານ ຢ້ານກໍລົງຢູ່ດິນ. ເປັນຈັ່ງໃດເກາະ? ມື້ອື່ນລາວຢ້ານລົງຢູ່ນີ້ ລົງເຂົ້າຫ້ອງນ້ຳ. ຍາມກາງຄືນຫັ້ນນະ? ໂດຍ ລາວຢ້ານມືດ. ແມ່ນແຫຼະ ມັນມືດ ເວລາມັນບໍ່ມີແສງໄຟ ແຖວນີ້ມັນມືດເບິດເລີຍເດ້ເນາະ ລົງມາກາງຄືນນະ. ແບບກໍຊິໃກ້ປ່ານະ. ຮະ? ແບບປ່າຕອນນັ້ນເຮົາ. ປ່າເຂົາເຈົ້າເຮັດຫຍັງ? ຂຶ້ນພູອີກແຖວນີ້ ປ່າແຖວນີ້ມີແຕ່ພູ. ແບບເຮືອນຫຼັງເຮືອນຢູ່ພູ. ຢູ່ບ້ານເຈົ້າ ເຂົາເຈົ້າຫາແຄມຂາຍນີ້ ເຂົາເຈົ້າໄດ້ເງິນຍ້ອນເນາະ. ໂດຍ. ແບບຍາມນີ້ນະ ແບບແຖວພູບ້ານນ້ອງເພິ່ນນີ້ຫຼາຍເດ້ ແຄມນະ ພີ່ນ້ອງເອີຍ. ມີແຕ່ເອົາແຄມນີ້ ຍາມນີ້ເນາະ. ໂດຍ. ເຫັນໄດ້ເຮົາໄປຕອນນັ້ນເນາະ. ໂດຍ. ຕາກເຕັມຢູ່ ຍາມນີ້ແຮ່ງບໍ່ໄດ້ເວົ້າແລ້ວ ຍາມນີ້ເນາະ. ໂດຍ. ເດືອນນີ້ນະພີ່ນ້ອງເອີຍ ມັນອອກຫຼາຍ. ໝົດແຄມນີ້ກໍເຮັດໄຮ່. ເອີ ລຸຍເຮັດໄຮ່ຕໍ່ຕິ? ໂດຍ ເຮັດໄຮ່. ກໍຄືກັນນັ້ນແຫຼະ ບໍ່ວ່າຊິຢູ່ລາວເທິງລາວລຸ່ມ ກໍເຮັດຄືກັນນັ້ນແຫຼະ. ໂດຍ. ຍາມນາກໍເຮັດນາ ຢູ່ບ້ານຂ້ອຍນະ. ໂດຍ. ແບບຍາມນີ້ນະ ກໍປູກໝາກພິກ ປູກພິກຂາຍ. ໂດຍ. ປູກໝາກຜັກບອກຜັກບົວແຫຼະ ຫົວບົວ. ໂດຍ. ກໍເອົາໄປຂາຍ ເຂົາເຈົ້າກໍມາຮັບຊື້ ກິໂລໜຶ່ງປະມານ 10 ກວ່າພັນ ໝາກພິກ ບາງທີກໍ 20 ພັນນີ້ແຫຼະ. ປະມານນີ້ແຫຼະ. ຮອດຍາມນາກໍເຮັດນາ ຫວ່ານກ້າດຳນາ ບໍ່ໄດ້ແຕກຕ່າງກັນ ເພາະວ່າມັນແຕກຕ່າງກັນ ເພາະວ່າທາງນີ້ມັນມີພູນະ. ເພິ່ນຊິເຮັດໄຮ່ເນາະພີ່ນ້ອງ ເດືອນ 4 ເດືອນ 5 ເພິ່ນກໍໄປຖາງໄຮ່ແລ້ວນີ້. ທາງໄຮ່ແບບ ຢູ່ນີ້ບໍ່ພູປານໃດ ຢູ່ບ້ານແມ່ຂ້ອຍກໍຖາກຢູ່ພູ ພູຫຼາຍເນາະ ຢູ່ທາງບ້ານເຈົ້າເນາະ. ພູແບບອ້ອມບ້ານເລີຍເດ້. ອ້ອມບ້ານ. ແຕ່ວ່າແຖວນີ້ກໍແບບບໍ່ຄ່ອຍມີປານໃດດອກແຖວນີ້. ໂດຍ. ນອກຈາກອອກໄປແຖວນອກໆພຸ້ນ ພູຫຼາຍ. ບ້ານອາເຈືອງນີ້ຢູ່ນຳໝ່ອງນີ້ເດ້ພີ່ນ້ອງເອີຍ ຢູ່ໃກ້ໆບ້ານດົງ. ໂດຍ. ໃກ້ໆບ້ານດົງ ແຕ່ວ່າເວົ້າຄົນລະພາສາກັນ. ໂດຍ. ລຸ່ມກັບເທິງ ທີ່ກັບຜູ້ໄທພີ່ນ້ອງເອີຍ. ເຂົາເຈົ້າຊົນເຜົ່າລາວອັນເທິງແທ້ໆບໍ່? ໂດຍ. ມັນມີຫຼາຍເຜົ່າເດ້ ເຜົ່າລາວເທິງກໍໄດ້ເນາະ. ໂດຍ. ບາງຄົນກໍເວົ້າຄືນ້ອງເພິ່ນນັ້ນແຫຼະນະ ນ້ອງຊຽງນະ ເວົ້າບໍ່ໄດ້ເລີຍພີ່ນ້ອງ ເວົ້າລາວນະ. ບໍ່ໄດ້ເລີຍ. ຄືເຈົ້ານີ້ກໍພໍມາຢູ່ນຳຊຸມຂ້ອຍດົນໆເນາະ ກໍພໍໄດ້ເນາະ. ໂດຍ. ເວລາເຮົາພູດຄຸຍກັນ ມາລົມກັນຫັ້ນນະພີ່ນ້ອງເອີຍ ບາງທີນ້ອງເພິ່ນກໍບາງຄຳເພິ່ນອາດຊິແບບບໍ່ຮູ້ຈັກໄດ໋ພີ່ນ້ອງເອີຍເນາະ. ຄືນ້ອງຮັງແບບເວລາຮ້ອງ ເອົາ ສົມມຸດຮ້ອງເຂົ້າຊະ ບາງທີຮ້ອງຢູ່ບ້ານເຮົາຮ້ອງອີກແບບໜຶ່ງ ຢູ່ບ້ານນ້ອງເພິ່ນຮ້ອງອີກແບບໜຶ່ງ ແຕ່ວ່າໜ້າຊິເຂົ້າຄືກັນເນາະ. ໂດຍ. ເຂົ້າ ເຂົ້າໃຫ້ ຮະ? ເຮົາກະໂດຍ. ບ້ານເຈົ້າຮ້ອງເຂົ້ານີ້ຮ້ອງໂດຍບໍ່? ໂດຍ. ໂດຍ ໄທ. ໂດຍໄທ. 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 ເຂົ້າໄຮ່ເນາະ ພາສາລາວ. ພາສາລາວເວົ້າເຂົ້າໄຮ່. ໂດຍ. ພາສາເຈົ້າເວົ້າເຂົ້າ ເຂົ້າຫຍັງເກາະກີ້ເຈົ້າວ່ານະ? ໂດຍ ໂດຍໄທ. ໂດຍໄທ. ໂດຍ. ຕ້ອງຫັນລີ້ນໜ້ອຍໜຶ່ງເນາະ. ໂດຍ. ໂດຍໄທ ພີ່ນ້ອງເອີຍເນາະ. ບ້ານເຮົາຮ້ອງເຂົ້າໄຮ່ເນາະ. ໂດຍ. ເຂົ້ານາຮ້ອງແນວໃດ? ບ້ານເຈົ້າຮ້ອງເຂົ້ານາຄືກັນເລີຍຕິ? ໂດຍເນຍ. ໂດຍເນຍ. ໂດຍ. ອໍ ໂດຍເນຍນີ້ແປວ່າເຂົ້າໜຽວເນາະ. ໂດຍ. ແມ່ນລະຫວາ? ໂດຍ. ເນຍນີ້ ໂດຍນີ້ຄືເຂົ້າ ເນຍນີ້ຄືໜຽວເນາະ. ໂດຍ. ແມ່ນບໍ່ ຮັງ? ບອກ ຮະ? ເຂົ້າໂດຍເນຍ ເຮົາກໍ ພາສາລາວກໍເຂົ້ານາ. ເຂົ້ານາ ເຂົ້ານາ. ສອນພະລັກນຳເດີ ພາສາລາວເດີ. ໂດຍ. ຍິນບໍ່ ຮັງ? ໂດຍ. ຢ່າເວົ້າແຕ່ພາສາຕົວເອງເດີ. ໂດຍ. ພະຍາຍາມໃຫ້ເພິ່ນໄດ້ສອງພາສາຫັ້ນນະເນາະ ເວລາເຮົາມາພູດຄຸຍສື່ສານກັນມັນຈັ່ງຮູ້ເລື່ອງເນາະ. ໂດຍ. ສອນເພິ່ນແຕ່ພາສາຕົວເອງຫັ້ນນະ ຄືແບບພໍ່ແບບແມ່ ອັນລາວພັດເວົ້າລາວໄດ້ຢູ່ເດ້ພີ່ນ້ອງເນາະ ກໍສອນໃຫ້ຮູ້ທັງສອງເລີຍເນາະ. ຄືອາເຈືອງລາວກໍເກັ່ງພາສາຫວຽດນາມ ກໍສອນພາສາຫວຽດນາມລາວນຳແບບນີ້ນະ. ໂດຍ. ບັດໃຫຍ່ມາເນາະ ລາວເກັ່ງເດ້ອາເຈືອງພີ່ນ້ອງເອີຍເນາະ ແບບວ່າດຸພ້ອມ ຂະຫຍັນຫັ້ນນະ ແບບວ່າເຮັດຫຼາຍໆຢ່າງເນາະ ແມ່ນບໍ່? ພໍ່ເຈົ້າດຸບໍ່? ບໍ່? ຂະຫຍັນບໍ່ພໍ່ເຈົ້າເນາະ? ຕອນນັ້ນເຮົາກໍ ຕອນເຮົາຢູ່ນຳແມ່ຍ່າກໍ ເຮົາກໍເຮັດໄຮ່ກັບແມ່ຍ່າ ແລ້ວກັບເອື້ອຍລາວ ລາວກໍໄປເຮັດງານຫວຽດ ຊື້ນົມໃຫ້ພະລາ. ຜົວເຈົ້າຫາໄດ້? ໂດຍ ຕອນນັ້ນ ເຮັດງານຊື້ນົມພະລາ. ພູມໃຈບໍ່ ໄດ້ອາເຈືອງເປັນສາມີ? ບໍ່ ດີໃຈຢູ່ບໍ່? ດີໃຈ. ບໍ່ໄດ້ຜິດຖຽງກັນຕິ? ແບບວ່າກໍບໍ່ໄດ້ມີ ມັນກໍມີບ້າງຫັ້ນແຫຼະເນາະພີ່ນ້ອງ ແຕ່ວ່າກໍແບບບໍ່ໄດ້ເຖິງຂັ້ນວ່າຮ້າຍແຮງເນາະ. ໂດຍ. ຄົນເຮົາລູກຄົນລະພໍ່ລະແມ່ ຂະໜາດແມ່ດຽວກັນກໍຍັງຜິດຖຽງກັນ ຍັງຮ້າຍກັນເນາະ. ໂດຍ. ເນາະ ຮັງເນາະ. ໂດຍ. ອັນນີ້ເຮົາກໍມີແຕ່ປັບຈູນເຂົ້າຫາກັນຫັ້ນແຫຼະ ໂຕໃດທີ່ວ່າເຮົາຜິດເຮົາກໍຍອມຮັບຜິດເນາະ ກໍຂໍໂທດກັນໄປ ກໍດີກັນແຫຼະພີ່ນ້ອງເອີຍເນາະ. ຄົນເຮົາກໍແນມຢູ່ນຳກັນແບບມີແຕ່ຜິດຖຽງກັນຕະຫຼອດ ກໍມັນຢູ່ກັນບໍ່ໄດ້ດົນດອກອັນນັ້ນນະ. ໂດຍ. ແມ່ນບໍ່ອ້າຍເວົ້າ? ໂດຍ. ເນາະ ກໍເນາະ ຕ່າງຄົນຕ່າງອາລົມແບບຮ້າຍໃສ່ກັນຫັ້ນນະພີ່ນ້ອງເນາະ ມັນຕ້ອງມີຜູ້ໃດຜູ້ໜຶ່ງໃຈເຢັນເນາະ. ໂດຍ. ແລ້ວກໍບໍ່ຕອບໂຕ້ກັນເນາະ. ໂດຍ. ເນາະ ພາລັກ. ອັນນີ້ລາວເຮັດງານພໍໄດ້ນົມພາລັກກໍຊື້ເຂົ້າອີກ. ໂອ້ ອ້າຍ ນົມທີ່ອ້າຍຊື້ໃຫ້ຕອນນັ້ນເບິດແລ້ວບໍ່ ຫຼືວ່າຍັງ? ຍັງບໍ່? ຍັງ. ຍັງຢູ່ ຍັງຈັກກ່ອງ? ຍັງສີ່ ຍັງສີ່ ບ່າວບຸນຊື້ມາໃຫ້ອີກມື້ນັ້ນ. ໂດຍ. ໂອ້ ກໍໄດ້ດົນຢູ່ຊະ. ດົນຢູ່. ລາວກິນບໍ່ເປືອງປານໃດເນາະ ພະລັງເນາະ. ໂດຍ ບໍ່ເປືອງ. ແຕ່ວ່າຂອງອັນລຸງເຈົ້າຄືຊິຍັງເຫຼືອບໍ່ຫຼາຍປານໃດດອກ ຂ້ອຍເນາະ. ໂດຍ ລຸງເຮົາກໍ ລູກລາວກິນດຸບໍ່ຈັກ ກິນຫຼາຍ. ເຈົ້າເຄີຍມີບໍ່ເງິນໃບ ອັນ ໃບບາດ ເງິນບາດ? ບໍ່ ບໍ່ເຄີຍມີ. ມື້ຜູກແຂນນະ ເຈົ້າມີບໍ່? ຄືວ່າມື້ນັ້ນເຫັນເງິນໃບ 100 ບໍ່? ຄ່າວໆ ໃບ 100 ບາດ. ບໍ່ ໃບ 100 ລາວນີ້. ໃຊ່ ໃບ 100 ລາວ ບໍ່ມີຕິໃບ 100 ລາວ? ໃບ 100 ແຕ່ເກົ່າໆນັ້ນ. ເງິນໃບອັນນີ້ໄດ໋ ບໍ່ມີ. ເງິນບາດນີ້ໄດ ໋ ບໍ່ມີເງິນບາດ. ຂ້ອຍຊິເອົາເງິນອັນນີ້ໄວ້ໃຫ້ເຈົ້າ ເອົາໄວ້ເປັນອັນນັ້ນ ໄວ້ເກັບເປັນທີ່ລະລຶກເດີ. ເຈົ້າຮູ້ບໍ່ເງິນຫຍັງນີ້? ບໍ່ຮູ້. ຮະ? ບໍ່ຮູ້. ເກັບໄວ້ດີໆເດີ. ເງິນລາວເງິນໄທນີ້ບໍ່ຮູ້. ຮະ? ເງິນໄທ. ໂດຍ. ອ້າຍເອົາໃຫ້ໄວ້ເກັບໄວ້ເປັນທີ່ລະລຶກເດີ. ໂດຍ. ເພາະວ່າຈົກເບິ່ງໃນກະເປົາພັດ ເອົ້າ ຄືເຫັນເງິນອັນໃບບາດ ພີ່ນ້ອງເອີຍເນາະ ກໍເລີຍຊິເອົາໃຫ້ນ້ອງອາເຈືອງ ໃຫ້ນ້ອງຮັງອາມ້ຽນ ອາມ້ຽນເປັນທີ່ລະລຶກ ເອົາໄວ້ເປັນຂວັນຖົງເດີ. ໂດຍ. ເນາະ ສະສົມມ້ຽນ. ເຈົ້າເອົາໃບຫຍັງນີ້? ບໍ່ຮູ້. ເອົາໃບ 20 ເດີ. ໂດຍ. ໃບ 20 ບາດເດີ. ຂອບໃຈ. ເອົາມ້ຽນ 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 ໃຫ້ປ້າລັກໄວ້ເບິ່ງ ພີ່ນ້ອງເອີຍເນາະ. ໄປຊະອ້າຍ ໄປແລ້ວເດີ ຮັງເດີ. ໂດຍ. ເນາະ ເອົາ ໄປພໍ້ກັນໃໝ່ ສະບາຍດີເດີ. ເຜີໆ ຂໍໄມແດ່ເນາະ. ເອົາ ພີ່ນ້ອງເອີຍເນາະ ປ້າລັກ ໄປແລ້ວ ບາຍບາຍ ບາຍບາຍ ບາຍບາຍ. ເກັບມ້ຽນດີໆເດີ ຮັງເດີ. ເນາະ ໂດຍ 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 ເນາະ ເອົາໄວ້ເປັນທີ່ລະລຶກ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນ FC ທຸກໆຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ເຂົ້າມາຫານ້ອງຮັງເນາະ ເຮົາກໍໄດ້ ມາກະງຽບເຫງົາ ພີ່ນ້ອງເອີຍເນາະ ເພາະວ່າອາເຈືອງລາວບໍ່ຢູ່ເດ້ເນາະ. ເອົາ ໄວ້ເຈີກັນໃໝ່ ພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີ ພີ່ນ້ອງ ໂດຍ.